ຄ້າໃນ ສປປ ລາວ ເປັນວຽກງານທີ່ສຳຄັນໃນການປະກອບສ່ວນຊ່ວຍພັດທະນາເສດຖະກິດໃຫ້ເຕີບໃຫຍ່ຂະຫຍາຍຕົວ. ພ້ອມກັນນັ້ນ, ລັດຖະບານແຕ່ລະປະເທດ ແລະ ພາກທຸລະກິດກໍໃຫ້ຄວາມສຳຄັນຕໍ່ລະບົບຕ່ອງໂສ້ສະໜອງສິນຄ້າສາກົນ ເພື່ອຫຼຸດຜ່ອນຄ່າໃຊ້ຈ່າຍ, ອຳນວຍຄວາມສະດວກດ້ານການຄ້າ, ການເຄື່ອນຍ້າຍສິນຄ້າ. ກົມພາສີ ກະຊວງການເງິນ ໄດ້ຈັດຕັ້ງປະຕິບັດແຜນງານຜູ້ປະກອບການມາດຕະຖານ AO ຂອງ ສປປ ລາວ ຊຶ່ງເປັນການອຳນວຍຄວາມສະດວກຂອງການຄ້າສາກົນຂອງອົງການພາສີໂລກ, ສັນຍາວ່າດ້ວຍການອຳນວຍຄວາມສະດວກທາງດ້ານການຄ້າບົນພື້ນຖານຂອງອົງການພາສີໂລກ ແລະ ສັນຍາສາກົນອື່ນໆທີ່ ສປປ ລາວ ເຂົ້າເປັນພາຄີ. ຜູ້ປະກອບການມາດຕະຖານ AEO ຂອງ ສປປ ລາວ ແມ່ນໝາຍເຖິງແຜນງານຜູ້ປະກອບການມາດຕະຖານ AEO ຂອງ ສປປ ລາວ ຫຼື ຫຍໍ້ມາຈາກ Authorized Economic Operator ຜູ້ປະກອບການດີເດັ່ນໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍພາສີ, ກົດໝາຍ ແລະ ລະບຽບການອື່ນທີ່ກ່ຽວຂ້ອງ ເປັນຕົ້ນ ຜູ້ມີສ່ວນຮ່ວມກ່ຽວຂ້ອງກັບການເຄື່ອນຍ້າຍສິນຄ້າທີ່ຖືກກົດໝາຍ, ຊຶ່ງໄດ້ຮັບການຮັບຮອງຈາກລັດຖະການພາສີ, ຮັບປະກັນການເຄື່ອນໄຫວທຸລະກິດສອດຄ່ອງກັບເງື່ອນໄຂ ແລະ ມາດຖານທີ່ກຳນົດໃນຄຳແນະນຳວ່າດ້ວຍການຈັດຕັ້ງປະຕິບັດແຜນງານຜູ້ປະກອບການມາດຕະຖານ AEO ສະບັບເລກທີ 1399/ກງ ລົງວັນທີ 7 ພຶດສະພາ 2025.